ກາບສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ມາຫຼິ້ນນຳນ້ອງຍວງເນາະ. ນ້ອງຍວງກຳລັງເຮັດອີ່ຫຍັງຢູ່ເນາະ? ຄືວ່າມັນແທ້ເດ. ສະບາຍດີ. ສະບາຍດີ. ໂດຍ ປ້າ ມົດກໍ ມົດນະ. ໂອ້ ນ້ອງຊາຍກຳລັງຫຍັງເກາະ ເສຍຫຍ້າເນາະ ເສຍຫຍ້າບ້ານທຸກຄົນເນາະ. ໂອ້ຍ ມັນແທ້ນະ. ສະບາຍດີກ່ອນ ຜູ້ສາວງາມ ສະບາຍດີກ່ອນ ສະບາຍດີ. ສະບາຍດີ. ຂອບໃຈຫຼາຍໆ. ຂອບໃຈຫຼາຍ ໆ. ໂດຍ ຈັກປີແລ້ວ? ບໍ່ ຈັກປີແລ້ວເນາະ ຜູ້ສາວນ້ອຍນະ ຈັກປີ ຈື່ບໍ່? 3 ປີ 3 ປີ ຫຼື 4 ປີ? ຫືມ ແມ່ເຖົ້າວ່າເມື່ອກີ້ 4 ປີແມ່ນນະ 3 ປີນະ. ສະບາຍດີ ນົບອີກດູ ຍໍມື ຍໍມື ຍໍມືນົບ ສະບາຍດີ ສະບາຍດີເນາະ. ໄດ້ກິນຂະໜົມກໍ ໄດ້ກິນຂະໜົມກໍ ສະບາຍດີກ່ອນ ສະບາຍດີຕື່ມເທື່ອໜຶ່ງ. ໂດຍ ຍົກມືຂຶ້ນສູງໆ. ບໍ່ແມ່ນ ບໍ່ແມ່ນ ຍໍມື ຍໍມື ນີ້ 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 ອ້າຍເຮັດໃຫ້ເດີ ນີ້ ເອົາ ປະກົບໃສ່ກັນ ກົບໃສ່ກັນ ບໍ່ ສອງເບື້ອງ ສອງເບື້ອງ ຕິດກັນ ຕິດກັນ ຕິດກັນກະ ຕິດກັນແຫຼະ ສູງໆເດ້ ປະມານນີ້. ເອີ ເອີ. ອີຫຍັງນີ້? ອີໂລຍ ອີໂລຍ. ເອີ ອໍ ໂລຍກົບ. ເຮັດຫຍັງນະ ຄືເອົາໄວ້ນີ້? ເອົາໃຫ້ເຈົ້າເບິ່ງ. ເອີ ນີ້ໆໆ ໃຫ້ FC ເບິ່ງເນາະ. ພໍ່ໄປຫາຊອກມາເນາະ. ສະບາຍດີພໍ່ເດີ. ສະບາຍດີ. ອັນນີ້ພໍ່ຂອງອັນນ້ອງຍວງເດີ. ໂດຍ ແຕ່ວ່າບໍ່ໄດ້ແມ່ນອັນລູກແທ້ໆແມ່ນບໍ່? ບໍ່. ອໍ ເປັນ ລູກນ້າ ລູກນ້າເນາະ. ແມ່ນ. ເອີ ໂອເຄ ໂອເຄ ເຄີຍກິນບໍ່? ຮະ? ເອີ ຊື່ຫຍັງ ຊື່ຫຍັງ? ບອກຊື່ກ່ອນ ບອກຊື່ກ່ອນ ບອກຊື່ໃຫ້ລຸງປ້າອາວອາເບິ່ງກ່ອນ. ຊື່ບອກແລ້ວໆ ແປ້ງກະ ຊື່ແປ້ງ. ນີ້ໆໆ ໄດ້ກິນຂະໜົມເດ້. ຊື່ແປ້ງກະ ຊື່ຫຍັງ? ຊື່ແປ້ງກະ ນ້ອງນ້ອຍຊື່ຫຍັງ? ປູແປ້ງ ປູແປ້ງ ປູແປ້ງແຊບເລີຍເນາະ ມັນດີເດ້. ເອີ ອັນນີ້ອີ່ພໍ່ໄປຊ້ອນມາເນາະ ໄດ້ອັນປາຄໍໃຫຍ່ໂຕໜຶ່ງເນາະ. ແລ້ວກະເຂົາເອີ້ນຫຍັງເກາະ? ຫົວກົບ ຫົວກົບທຸກຄົນເນາະ ຫົວກົບນີ້. ໂອ້ຍ ແຊບ ເຮັດຈັ່ງໃດກິນ? ໝົກກໍໄດ້ ໝົກເນາະ ອອກກໍໄດ້. ເອີ ໂຍມມານີ້ ມານີ້ກ່ອນ ມີຫຍັງມາໃຫ້? ໄປ ມີຂະໜົມ ໄປໄຫນໄປ? ແມ່ເຮັດຫຍັງນະ? ເອີ ມານີ້ ໂອ້ ແມ່ນເຮັດຫຍັງແມ່ນະ? ກຳລັງຊິໝົກບໍ່? ຊິໝົກອັນຮວກກັນບໍ່? ໂອ້ຍ ນ້ອງຍວງເສຍຫຍ້າຢູ່ພຸ້ນນະ ມັນແຮງເດ້. ເອີ ແມ່ໄດ້ເຮັດຫຍັງ? ອາບນ້ຳຊິ ອາບນ້ຳເນາະ. ເປີດໄຟ ເດ້ໆ ໂອ້ຍ ເຮັດຫຍັງນະ? ມາ ມາ ເອົາ ກິນຂະໜົມກັນ ໃສ່ຜູ້ໜຶ່ງເດ້ ໃສ່ ເອົາ ເອົາມາຝາກເດີນີ້ເດີ ແບ່ງອັນນ້ອງກິນເດີ ນ້ອງຍິງເດີ. ອັນນີ້ໃຫ້ປ້ອນນະ ຮະ? ອັນນີ້ໃຫ້ປ້ອນ ນີ້ເອົາ ນີ້ໃຫ້ນ້ອງໃຫ້ປ້ອນ ຈ່າຍເຂົາເດ້ ຈ່າຍ ຂອບໃຈກ່ອນ ຂອບໃຈກ່ອນ ມານີ້ກ່ອນ ມານີ້ກ່ອນ ຂອບໃຈກ່ອນ ຂອບໃຈກ່ອນ ຂອບໃຈເດີ ຂອບໃຈເດີ ເວົ້າດູ ຂອບໃຈເດີ ເວົ້າດູ ຂອບໃຈເດີ. ໂດຍ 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 ໄປຊະຊັ້ນ ໄປ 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 ໄປຫານ້ອງໄປ. ພໍ່ນັ່ງນີ້ກະ ມາຫຼິ້ນນຳນ້ອງຍວງອີກແລ້ວທຸກຄົນເນາະ. ນັ່ງນີ້ກໍໄດ້ນະ. ໄດ້ ເອີ້ນພໍ່ມາເນາະ. ພໍ ພໍດີ ພໍເພກະ ກັດເມື່ອກີ້ເບິ່ງ ມົດກັດແມ່ນບໍ່? ໂອ້ ມົດອັນແດງໆ ມັນກໍ ມັນກັດເຈັບກໍເນາະ. ເຈັບ. ນ້ອງຍວງເສຍຫຍ້າທຸກຄົນເນາະ. ມື້ນີ້ເຮັດວຽກຫຍັງໄດ້ເດ້? ຕັ້ງແຕ່ເຊົ້ານີ້ເຮັດຫຍັງເດ້? ເຊົ້າກໍຊັກເຄື່ອງ ຊັກເຄື່ອງ ຄືນນີ້ຍັງ ເອີ ເຮັດວຽກເຮືອນນີ້ແຫຼະ ເຮືອນເນາະ. ເສຍຫຍ້າທຸກຄົນເນາະ. ມັນແຮງເນາະ. ເອີ ຍັງມັນກວ່າຄົນອັນທີ່ມີຄ່າເດ້. ໄມ້ ໄມ້ລຸງກິນແດ່. ເອົາຖ້ວຍໃສ່ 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 ໃສ່ຖ້ວຍກິນ. ອໍ ຈິກເລີຍ ກິນເລີຍ ກິນໃຫ້ລຸງເບິ່ງເບິ່ງ. ໂອ້ຍ ຕົກມາແລ້ວນະ ຕົກແລ້ວ. ມາ ໃສ່ຖ້ວຍເນາະ ອ່ະ ໃສ່ຖ້ວຍໃຫ້ ອ່ະ ພໍນີ້ບໍ່? ເອົາ ເອີ ນະ ພໍແລ້ວບໍ່? ຮະ? ພໍແລ້ວ. ແມ່ແປະໄວ້ນີ້ເດີ ຈິກໃສ່ນີ້ເດີ. ເອົາ ຕິນ ໃຫ້ນ້ອງກິນນຳໜ່ອຍເດີ. ຜູ້ນ້ອງເດ້ ຊື່ຫຍັງນະ? ປອນ. ຊື່ປອນ. ປູແປ້ງບໍ່? ປູແປ້ງ ປູຫີນໂອ້ນີ້ນະ. ອັນນີ້ປູຫີນເນາະ ຜູ້ນ້ອງເປັນປູຫີນ ເອື້ອຍເປັນປູແປ້ງ. ປອນ ແປ້ງ. ໃຊ່ ແມ່ ບໍ່ ອັນນັ້ນກໍສອງຄົນກໍໄດ້. ນັ່ງຢູ່ນີ້ກ່ອນເນາະ. ດຽວພໍດີມີ FC ຜູ້ໃຫຍ່ໃຈດີເນາະ ກໍອ້າຍນັດຜູ້ເກົ່າຫັ້ນແຫຼະເນາະ. ລາວເບິ່ງຄລິບເຮົາຣີວິວອັນແມ່ນຫຍັງເກາະ ຂ້າງໆເຮືອນນີ້ກໍເຫັນອັນຫ້ອງນ້ຳນ້ອງຍ່ວງບໍ່ມີຫຼັງຄາເນາະ ບໍ່ໄດ້ມຸງ ແບບເອົາອັນຜ້າບັດໄປນັ້ນຊື່ໆເນາະ. ບັງອັນນັ້ນ ມຸງ ແມ່ນຫຍັງເກາະ ມຸງດ້ວຍຜ້າບັດເນາະ. ກໍຍັງປຽກຢູ່ແມ່ນບໍ່? ປຽກ. ໂອ້ ຄັນມັນຕົກມາ. ມື້ນີ້ພໍ່ໄປຫຍັງ? ໄປສອນ. ໄປສອນເນາະ. ໝົດມື້ນະ? ບໍ່ ໄປຕອນແລງ. ບໍ່ ແຕ່ເຊົ້ານະ. ເຮັດຫຍັງ? ໄປໃສ? ໄປໃສເນາະ? ພັກຜ່ອນແມ່ນບໍ່? ພໍ່ໄປຫາເງິນຕະຫຼອດຄົນເນາະ. ສອງນ້ອງຍາດກັນ. ໂອ້ຍ ລະວັງມັນເຕະໄດ໋ ໄກ່ນະ. ອ້າຍນັດຝາກເງິນມາ 600,000 ໃຫ້ໄປຊື້ສັງກະສີມາມຸງເນາະ. ໄມ້ເຮົາເດ ບໍ່ມີເທົ່າ ໄມ້ ເອົາໄມ້ບົງມາໃສ່ ເອົາໄມ້ບົງໃສ່. ຢ້ານມັນແຫ້ງມາແລ້ວ ຢ້ານມັນອອກຫັ້ນນະ. ເອົາໄມ້ຈິງເດບໍ່? ເອົາໄມ້ ໄມ້ຈິງກໍໄດ້ ໄມ້ຈິງ ໄມ້ກົມໆ ເນາະ ໄມ້ແບບນັ້ນນະ. ເພື່ອຈັບກອງເນາະ. ສະບາຍດີ. ສະບາຍດີ. ໂອ້ຍ ຍໍມືງາມໆ ໂອ້ເນາະ. ຍັງບໍ່ໄດ້ສະບາຍດີ ບໍ່ຍໍມືງາມໆເນາະ. ໂດຍ ສະບາຍດີເນາະ. ອັນນີ້ແມ່ນໄກ່ເຮົາບໍ່ນີ້? ແມ່ນ. ເຮັດຫຍັງ? ຈັບກ້ອງໃຫ້ເດີ. ໂອ້ຍ ແຊບແຮງ ເນາະ. ເຫັນໝົດເລີຍເນາະ. ເຫັນໝົດບໍ່? ເຫັນ. ເນາະ ອ້າຍນັດຢູ່ທາງຝັ່ງໄທເນາະ FC ຂອງບ່າວນຶກເນາະ ໄດ້ຕິດຕາມບ່າວນຶກໄດ້ຫຼາຍເດືອນແລ້ວເນາະ. ແລ້ວບ່າວນຶກລົງຄລິບນ້ອງຍ່ວງເນາະ ລາວເຫັນຫ້ອງນ້ຳຂອງນ້ອງຍ່ວງເນາະ ບໍ່ມີອັນຫຼັງຄາເນາະ. ກະອ້າຍນັດອີ່ຕົ້ນເນາະ ກໍເລີຍຝາກເງິນມາເລັກນ້ອຍເນາະ 600,000 ກີບເນາະ ໃຫ້ພໍ່ນ້ອງຍ່ວງໄປຊື້ສັງກະສີມາໃສ່ເນາະ. ສັງກະສີ ລາວ ລາວເນາະ. ໄທມັນອັນນັ້ນທຸກຄົນເນາະ ມັນແພງທຸກຄົນເນາະ. ສັງກະສີໄທນີ້ເທົ່າໃດ? ແຜ່ນໜຶ່ງນະ 170,000. 170,000 ປາດໂທ້. ເອົາປ້າຍມັນເນາະ 70 ມັນຊື້ອັນສັງກະສີລາວກໍໄດ້ແລ້ວເນາະ. ສັງກະສີລາວແຜ່ນເທົ່າໃດ? ເທົ່າໃດ? ແຜ່ນໜຶ່ງ ສາມ ສີ່ ຫ້າ 600,000 ເນາະ. ແສນປາຍເນາະ ກໍ ລາວນະ. ແລ້ວອັນ ຂອງລາວນີ້ 12 ຟຸດນີ້ 85,000. ແຜ່ນ 85. ເຫັນພໍບໍ່? ໃຫ້ເຫັນພໍເດີ ເຫັນໝົດເດີ ທັງສາມຄົນເດີ. 85. ຈັກແຜ່ນນະ? ເອົາໃສ່ຫ້ອງ ຖືກຢູ່ຫ້າແຜ່ນ. ຫ້າແຜ່ນເນາະ. 600,000 ໄດ້ພໍຢູ່ບໍ່? ປະມານນັ້ນແຫຼະ ເນາະ. ບໍ່ພໍກໍບໍ່ພໍ ແຕ່ເຫຼັກ ເຫຼັກກໍໄດ້ຊື້. ເອົາມື້ເຊົ້ານີ້ວ່າສີ່ແຜ່ນວ່າຊັ້ນ. ຂ້ອຍມາແທກເບິ່ງ ແທກເບິ່ງຖືກຫ້າແຜ່ນ. ຫ້າແຜ່ນເນາະ. ເບິ່ງກັນນີ້ ລອງຊື້ມາໃສ່ເບິ່ງກ່ອນເນາະ. ແຜ່ນໜຶ່ງມັນຈະຖືກຢູ່ ອັນນີ້ 8 ຟຸດ 50 ນະ. ແຜ່ນໜຶ່ງ 60 ປາຍ 8 ຟຸດ 50 ເຊັນບໍ? ແຜ່ນໜຶ່ງ ປະມານນັ້ນແຫຼະ ເບິ່ງແມ. ນີ້ ຄັນສົມມຸດຍັງແຜ່ນໜຶ່ງເນາະ ບໍ່ພໍແລ້ວກໍໃຫ້ພໍ່ໄປຈ້າງເນາະ. ບໍ່ພໍກໍໄປຈ້າງມາໃສ່ເອົາ. ເທົ່າໃດກໍ ໄດ້ເທົ່າໃດກໍເທົ່ານັ້ນກ່ອນແຫຼະ. ໂດຍ ດີໃຈນຳແຫຼະ ຊ່ວຍມາສ່ຳນີ້ແລ້ວ. ໂດຍ ແມ່ ໃຫ້ພໍ່ເວົ້າກໍໄດ້ເນາະ ໃຫ້ພໍ່ອວຍພອນໃຫ້ອ້າຍນັດເນາະ. ອ້າວ ອ້າຍນັດ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ຍໍມື ຍໍມື ງາມເນາະ. ໂຊກໄດ້ໄຂມານລ່ຳລວຍ. ນັ່ງຍອງຍໍຢູ່. ໃຫ້ໄດ້ແຟນຜູ້ຮູ້ ໄດ້ຈູ້ຄູ່ລັກເດີ. ຂອບໃຈ. ໂດຍ ຂໍຢ່າໃຫ້ເຈັບ ຂໍຢ່າໃຫ້ໄຂ້ ໂດຍ ຢູ່ດີມີແຮງ ກິນເຂົ້າແຊບຖີ່. ໂດຍເນາະ ໂດຍ ສາທຸ ຂອບໃຈຫຼາຍ ໆ ໂດຍ ຂອບໃຈອ້າຍນັດເນາະ. ຂໍອ້າຍນັດຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຂໍໃຫ້ຈະເລີນຮຸ່ງເຮືອງເນາະ ໃຫ້ຖືກຫວຍລວຍເບີເດີເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ. ຖ້າມີແຟນກະຂໍໃຫ້ສົມຫວັງເນາະ. ກໍຂໍໃຫ້ແບບຮັກກັນນານໆເດີ. ຂອບໃຈ. ຂອບຄຸນ ຕ້ອງຂອບຄຸນເນາະ FC ທາງຝັ່ງໄທຈຶ່ງເຂົ້າໃຈເນາະ ບາງຄົນນີ້ຂອບໃຈເຂົາບໍ່ຮູ້ເດ້ເນາະ ຄັນແມ່ນໄທແທ້ໆ ຄັນແມ່ນໄທອີສານຈຶ່ງຮູ້ຂອບໃຈ ໃຈຫຼາຍໆ ໂດຍເນາະ ໃຈໃຫ້ອ້າຍນ້ອງ ດຽວມາເລາະເບິ່ງຫ້ອງນ້ຳຕື່ມເບິ່ງໜຶ່ງເນາະ ໄປ ເກັບມ້ຽນໄວ້ດີເດີ ເງິນເດີ ພໍເດີ ໂດຍເນາະ ແມ່ເປັນຕາກ້ອງໃຫ້ກ້ອງເມື່ອກີ້ເນາະ ສະບາຍດີແມ່ເດີ ສະບາຍດີ ໂດຍ ໃຫ້ຢູ່ດີມີແຮງເດີ ໂດຍ ທີ່ຊ່ວຍເຫຼືອຜູ້ຂ້າທັງຫຼາຍ ໂດຍ ສາທຸ ສາທຸ ຢູ່ດີມີແຮງເນາະ ໄປອັນເບິ່ງອັນຫ້ອງນ້ຳອັນນ້ອງຍ່ວງເນາະ ນີ້ຫ້າແຜ່ນແມ່ນບໍ່? ມື້ນັ້ນອ້າຍນັດເຫັນແລ້ວ ໂອ້ ດີຕົນເດ້ນີ້ ສົງສານນ້ອງຍ່ວງເນາະ ເພາະວ່ານ້ອງຍ່ວງກະພິການຂາທຸກຄົນ ບໍ່ມີຂາໜຶ່ງຫັ້ນນະ ແຕ່ວ່ານ້ອງເພິ່ນເຮັດວຽກໝັ່ນຂະຫຍັນເກັ່ງແຮງທຸກຄົນເນາະ ຢູ່ບ້ານຢູ່ເຮືອນກະເສຍຫຍ້າເນາະ ຊັກເຄື່ອງຊັກຂອງ ກວາດເຮືອນກວາດຊານເນາະ ຂັບລົດຈັກກະເປັນ ຂັບລົດ ໄຖກະເປັນ ລົດໄຖລົດຊິງກະເປັນທຸກຄົນ ບໍ່ເປັນແຕ່ດຳນາທຸກຄົນເນາະ ດຳນາລົ້ມ ແມ່ນ ມີແຕ່ລົກກາເນາະ ນ້ອງຍ່ວງມາພີ້ກະ ນີ້ທຸກຄົນເນາະ ເປັນຫ້ອງນ້ຳຂອງນ້ອງເນາະ ມີແຕ່ທາງໜ້ານີ້ບໍ່ມີອັນ ບໍ່ໄດ້ກໍ່ບໍ່? ບໍ່ໄດ້ກໍ່ເທື່ອ ບໍ່ໄດ້ກໍ່ເນາະ ສ່ວນສາມຝາ ສາມເບື້ອງກໍ່ແລ້ວ ສາມເບື້ອງກໍ່ແລ້ວເນາະ ຍັງແຕ່ທາງໜ້ານີ້ທຸກຄົນເນາະ ທາງໜ້ານີ້ກໍໃຊ້ອັນໄມ້ ໄມ້ຫຍັງນີ້ ໄມ້ຊາງຫຼືໄມ້ໄຜ່ນີ້? ໄມ້ຊາງ ໄມ້ຊາງເນາະ ໄມ້ຊາງມາອັນນັ້ນເອົາທຸກຄົນເນາະ ນີ້ ອັນຝົນຕົກມັນກໍປຽກຄືເກົ່າເນາະ ມື້ນັ້ນຢູ່ນີ້ແຫຼະຖ່າຍ ແລ້ວກໍອ້າຍນັດເຫັນເນາະ ໂອ້ ດີຕົນນ້ອງຍ່ວງເດ້ເນາະ ຄັນຝົນຕົກມານີ້ຄືຊິປຽກໝົດຫ້ອງນ້ຳນ້ອງຍ່ວງເນາະ ຊ່ວຍນ້ອງຍ່ວງຈັກເລັກຈັກນ້ອຍກ່ອນ ອ້າຍນັດວ່າຈັ່ງຊີ້ ອ້າຍນັດຝາກເງິນໃຫ້ນ້ອງຍ່ວງເນາະ ຊື້ສັງກະສີມາໃສ່ ຫຼືວ່າຊື້ຫຍ້າກໍໄດ້ ແລ້ວແຕ່ເນາະ ຊື້ຫຍ້າກໍໄດ້ເນາະ ຊື້ຫຍ້າກໍໄດ້ ຫຍ້າກໍໄດ້ບໍ່? ຫຍ້າລະເອົາໄປບົງໃສ່ເອົາ ໄຮ່ 18 ຊື້ຫຍ້າ ຊື້ທາງເຮົາບໍ່ມີໄມ້ ເອົາຊື້ຫຍ້າເຮົາກໍຕັດໄມ້ບົງໃສ່ ປາດ ມັນ ເຮົາຫົດ ເຮົາອັນລ້າງຖ້ວຍລ້າງຈານລ້າງບ່ວງຢູ່ນີ້ລະ ມັນມີນ້ຳເນາະ ມັນກໍຊຸ່ມຊື່ນເນາະ ດິນມັນຊຸ່ມ ມັນກໍ ເຮົາປູກຫຍັງມັນກໍ ມັນກໍງາມໝົດແຫຼະ ງາມເນາະ ຕູນເນາະ ຕູນ ທູນ ທູນກິນໄດ້ນະ ທູນເນາະ ທູນກິນມັນ ທູນເນາະ ແຕ່ກີ້ມັກກິນແບບນີ້ນະ ນັ້ນຄູ ອັນນັ້ນ ຄູ ຄູແຂ້ວໝາກນະ ແຂ້ວໝາກອັນນັ້ນບໍ່? ແມ່ນ ມັນເປັນເຄືອບໍ່? ອັນນັ້ນມັນ ປີ ໂອ້ ໃຫຍ່ແຮງເນາະ ປີ ຫົວໜຶ່ງ ຫົວໜຶ່ງ ຫົວໃຫຍ່ແຮງທຸກຄົນເນາະ ເອົາມາເຮັດສາ 2 ປີເນາະ ສາໝູທຸກຄົນເນາະ ມື້ອື່ນນີ້ຊິໄປໃສທາງໃດ? ໄປຈ້າງເງິນບໍ່? ໄປຈ້າງກ່ອນ ໄປຈ້າງນະ ມື້ວານນີ້ໄປຫຍັງ? ໄປ ມື້ວານນີ້ໄປຖາງຫຍ້າ ໄປຖາງຫຍ້າ ອື່ນນີ້ໄປຂົນດິນເຂົາຢູ່ນີ້ ຢູ່ໃສ? ເຮືອນບັກຂາຍນີ້ ບອກເມື່ອກີ້ ເອົາແມ່ອາບນ້ຳບໍ່? ອາບນ້ຳມາແລ້ວເດ້ ຕະກີ້ນະ ໄດ້ຊົ່ວໂມງກວ່າແລ້ວ ອາບເດັກນ້ອຍວ່າເນາະ ອາບໃຫ້ຫຼານ ນ້ອງຍ່ວງກໍຂີ່ລົດຈັກກໍເປັນໃດ໋ທຸກຄົນເນາະ ລົດຖີບ ຖີບກໍເປັນ ສະບາຍ ລົດໄຖຊິງເນາະ ລົດຊິງ ລົດໄຖນາ ລົດໄຖນາຂັບເປັນບໍ່? ລົດໄຖນາຂັບໄປທາງໃດເປັນ ແຕ່ໄປໄຖນາ ໄຖນາບໍ່ເປັນ ມັນອັນນັ້ນເດ້ເນາະ ມັນລົ້ມ ລົ້ມເນາະ ຂັບໄປທາງ ນີ້ໆ ໃສ່ກະສອບມານີ້ນະ ມີຫອຍປັງບໍ່? ບໍ່ ຫອຍບໍ່ກວ້າງນີ້ ຫອຍບໍ່ກວ້າງ ອັນນີ້ຫອຍແກັບ ບ້ານເຮົາບໍ່ມີຫອຍປັງບໍ່? ອັນນີ້ຫອຍແກັບ ອັນນີ້ຫອຍຈານ ຫອຍຈານ ຫອຍ ເໝືອນຫອຍຈູບ ຫອຍຈູບແຫຼະ ຫອຍຈານ ຫອຍຈານ ຫອຍຈູບເນາະ ບາງຄົນເອີ້ນວ່າຫອຍຫຍັງ ຫອຍເຊີຣີ ຫອຍເຊີຣີນະ ແມ່ນ ນີ້ປູນ້ຳພຽງນີ້ ປູນ້ຳພຽງ ປູນາເນາະ ປູນ້ຳພຽງອັນນີ້ ກິນກັບ ກິນນີ້ໝົກ ໝົກ ບັກແຊບໆ ແລ້ວນີ້ ໝົກ ເອົາມາໄຂ່ໃສ່ ແຕ່ມັນແຂງໆ ເນາະ ໂຕແຂງໆ ໂຕແຂງໆ ກອບໆ ຊື້ນກໍໄດ້ ກອບເນາະ ຫອຍຈູບເຮັດຫຍັງກິນ? ຈູບນີ້ເຮົາກໍເອາະໃສ່ເຂົ້າຂົ້ວ ໝັ່ນຂະຫຍັນ ເພິ່ນກໍຫາຢູ່ຫາກິນເນາະ ທັງພໍ່ທັງອີ່ແມ່ເນາະ ມື້ນີ້ບໍ່ນຶກກໍເຫັນແມ່ໄປຊອກປູມາ ພໍ່ກໍໄປຊ້ອນເນາະ ຊ້ອນເອົາຮວກກົບທຸກຄົນເນາະ. ແລ້ວມື້ນີ້ກໍມາມອບເງິນໃຫ້ນ້ອງຍວງກັບພໍ່ຊື່ໆເນາະ ໃຫ້ໄປຊື້ອັນສັງກະສີເນາະ ຄັນບໍ່ພໍກໍໃຫ້ນ້ອງຍວງໄປຈ້າງ ຫຍອກເນາະ ໃຫ້ພໍ່ໄປຫາກໍໄດ້ເນາະ ບໍ່ເປັນຫຍັງເນາະ. ອ້າຍນັດກໍຊ່ວຍທີ່ອ້າຍນັດແບບຊ່ວຍໄດ້ຫັ້ນນະ. ຄັນບໍ່ພໍອີກແຜ່ນໜຶ່ງຊິ ຫຼືວ່າເຄິ່ງແຜ່ນຊິ ກໍໃຫ້ພໍ່ໄປຈ້າງ ໄປຈ້າງຈັກ 2 ຊົ່ວໂມງ 3 ຊົ່ວໂມງ ເຮົາຈະໄດ້ຢູ່ເຄິ່ງແຜ່ນທຸກຄົນເນາະ. ອັນນີ້ຄືເຮືອນ ຫຼືວ່າບ້ານຂອງນ້ອງຍວງເນາະ ເປັນເຮືອນ ເຂົາເອີ້ນວ່າເຮືອນແນວໃດກໍແບບນີ້ນະພໍ່? ເຮືອນດັ້ງເດີມ. ຮະ? ເຮືອນດັ້ງເດີມ ເຮືອນດັ້ງເດີມ ແຕ່ວ່າມັນເປັນຄ້າຍໆແບບເຮືອນອັນຊົນເຜົ່າມົ້ງເນາະ ແບບ ເຂົາເອີ້ນຈັ່ງໃດວະ? ບໍ່ແມ່ນເຮືອນເວລາ ບໍ່ແມ່ນ ເຮືອນ ເຮືອນຕິດດິນ ຕິດດິນ ຕ່ຳ ຕິດດິນເນາະ. ບໍ່ມີແບບ ບໍ່ໄດ້ຍົກພື້ນສູງເນາະ. ບໍ່ໄດ້ຍົກ ເອີ ແມ່ນ ພື້ນບໍ່ໄດ້ຍົກສູງທຸກຄົນເນາະ. ບໍ່ໄດ້ເທ ບໍ່ໄດ້ນັ້ນ. ບໍ່ໄດ້ເທແບບ ໃສ່ປູນ ຄ້າຍໆແບບອັນເຮືອນຂອງຊົນເຜົ່າມົ້ງເລີຍເນາະ. ຝາກໍເອົາອັນໄມ້ໄຜ່ໄມ້ຊາງມາ ໃສ່ກ່ອນ ໃສ່ກ່ອນເນາະ. ບໍ່ໄດ້ເຮົາໄດ້ເງິນເຮົາຈຶ່ງໄດ້ກໍ່. ໂອເຄເນາະ. ນັ້ນແຫຼະເດີ ດຽວລູກກັບກ່ອນເດີພໍ່ເດີ. ໂດຍເນາະ ກໍຂອບໃຈອ້າຍນັດຫຼາຍໆເດີເນາະ ຂໍໃຫ້ອ້າຍນັດມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ ເຮັງໆລວຍໆເດີອ້າຍນັດເດີເນາະ ໃຫ້ອາຍຸໝັ້ນຂວັນຍືນເນາະ. ໃຫ້ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ຂອບໃຈອ້າຍນັດຫຼາຍໆເດີເນາະ ສາທຸເນາະ. ເອົາ ສຳລັບຄລິບນີ້ບ່າວນຶກເນາະ ນ້ອງຍວງ ແລ້ວກໍພໍ່ກໍຂໍລາ FC ໝົດສູ່ຄູ່ສູ່ຄົນໄປກ່ອນເນາະ. ຖ້າໃຜເກີດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ທຳຄລິບ ຫຼືວ່າເຮັດຄລິບອີກຕໍ່ໆໄປເດີ. ສະບາຍດີ ບາຍບາຍ. ກິນນົມມາ.